ກາດແຕ່ງຕັ້ງທ່ານປະລິນຍາເອກ ອາຄົມເດດ ວົງໄຊ ເປັນປະທານສະພາຜູ້ບໍລິຫານລັດວິສາຫະກິດໄຟຟ້າລາວຜູ້ໃໝ່. ວັນທີ 11 ພຶດສະພາ 2026 ລັດວິສາຫະກິດໄຟຟ້າລາວ ນະຄອນຫຼວງວຽງຈັນ ໄດ້ມີພິທີມອບຮັບແຕ່ງຕັ້ງປະທານສະພາຜູ້ບໍລິຫານລັດວິສາຫະກິດໄຟຟ້າລາວຜູ້ໃໝ່ ລະຫວ່າງທ່ານ ສຸລິວັດ ສຸວັນນະຈຸມຄຳ ປະທານສະພາຜູ້ບໍລິຫານລັດວິສາຫະກິດໄຟຟ້າລາວຜູ້ເກົ່າ ແລະ ທ່ານປະລິນຍາເອກ ອາຄົມເດດ ວົງໄຊ ເປັນປະທານສະພາຜູ້ບໍລິຫານລັດວິສາຫະກິດໄຟຟ້າລາວຜູ້ໃໝ່ ໂດຍການເຂົ້າຮ່ວມຂອງທ່ານ ກິແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ ທັງເປັນຮອງຫົວໜ້າຄະນະປະຕິຮູບລັດວິສາຫະກິດຜູ້ປະຈຳການ ແລະ ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບໍລິຫານກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າເຂົ້າຮ່ວມ. ໃນພິທີຍັງໄດ້ປະກາດແຕ່ງຕັ້ງພະນັກງານນຳພາຂັ້ນຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວຕື່ມສີ່ທ່ານຄື ທ່ານ ຄຳພູນ ສຸກອະລຸນ ເປັນຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ທ່ານ ບຸນທັນ ພັນໂດລັກ ເປັນຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ທ່ານປະລິນຍາເອກ ວຽງທອງ ສັກດາລາ ເປັນຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ທ່ານປະລິນຍາເອກ ທອງສະຫວັນ ແກ້ວຄູນຍິ່ງ ເປັນຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ.